ເລື່ອນເອົາເນາະ ແບບບໍ່ໄດ້ປິດເປີດ ເລື່ອນເອົາເລີຍ ເລື່ອນມາທາງນີ້ເນາະ ເລື່ອນມາຂ້າງເບື້ອງນີ້ພີ່ນ້ອງເອີຍ. ໂອ້ ນີ້ເປັນແນວຕິດໄວ້ຊື່ໆ ຕິດບໍ່ໃຫ້ມັນສີລອກ. ໂອ້ ນີ້ນະ ບໍ່ ເຂົາວ່າດຶງເດີ ອອກເດີ. ເຂົາວ່າບໍ່ເອົາແລ້ວ ແກະອອກເດີ ລາວວ່າ. ໂອ້ຍ ເດ້ ໂອເຄເລີຍ ບຶດ ໂອເຄ ດຶງອອກເລີຍ. ໂອ້ ເບິ່ງກ່ອນ ໂອ້ ເລື່ອນແບບນີ້ເນາະ ຊຶບ ຄັກໆໆ ມັນຈະເປັນຮ່ອງເລີຍພີ່ນ້ອງ. ມັນເປັນຮ່ອງສະໄລເນາະ ຖືວ່າເກັບສຽງໄດ້ດີຢູ່ເນາະ. ຍາມຝົນຕົກຝົນຫຍັງກໍບໍ່ໄດ້ຍິນປານໃດ. ໂອ້ ເລື່ອນໄດ້ເນາະ ເລື່ອນໄປທາງໃດກໍໄດ້ ເລື່ອນຊ້າຍເລື່ອນຂວາກໍໄດ້. ຖືວ່າງຽບຄັກຢູ່ພີ່ນ້ອງເອີຍເນາະ. ໂອ້ ໂທ້ ໂອ້ຍ ຊິເປີດເປັນ ເຂົ້າໄປຫ້ອງນ້ຳແລ້ວເປີດບໍ່ເປັນ ອອກມາບໍ່ໄດ້ ບໍ່ແຮງແທ້ນີ້. ອັນທາງ ຈະເປັນທາງໃນຢູ່ພຸ້ນລະ ຈັ່ງໃດກໍໄດ້ທາງໃນ. ອໍ ທາງໃນເນາະ ຕ້ອງຢູ່ທາງໃນເນາະ. ຄ້າຍໆຄືກັບປະຕູຫ້ອງນັ້ນແຫຼະ ເພາະວ່າອັນ ບໍ່ ໄຂມາບໍ່ໄດ້. ໂອເຄດອກນະ. ຮະ ເອົາ ອອກ ໄຂບໍ່ໄດ້ບາດນີ້. ທາງໃນເປີດອອກມາໄດ້. ໂອ້ ຄັນວ່າເຮົາຢູ່ໃນເປີດໄດ້ເນາະ. ເຮັດໃຫ້ບຶດ. ໂອ້ ຄັກໆໆ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຕື່ນມາກໍພໍ້ແຕ່ກັບໜ້າຝົນ ພີ່ນ້ອງເອີຍ. ໂທ້ ເນາະ ຊ່ວງນີ້ຖືວ່າພາຍຸເຂົ້າເດີ ພີ່ນ້ອງເດີ. ຕື່ນມາກະພໍ້ຝົນ ພີ່ນ້ອງເອີຍ ຕົກແຮງມື້ເຊົ້ານີ້ເນາະ. ອັນນີ້ມັນຫ້ວຍໄດ໋ ພີ່ນ້ອງເອີຍ. ມື້ເຊົ້ານີ້ຕົກແຮງແຮງເນາະ. ນ້ຳໄຫຼລິນໄຫຼຫຍ້າ ພີ່ນ້ອງເອີຍເນາະ. ໂທ້ ຄັກແນ່ດີດອກ. ໂອ້ ຕົ້ນໄມ້ຕົ້ນຕອກເຮົາ ພີ່ນ້ອງເອີຍ. ເອົາ ຕື່ນມາມື້ນີ້ກະຄືເກົ່າ ຄືເກົ່າຄືເດີມເດີ ພີ່ນ້ອງເດີເນາະ. ກະຖ່າຍຄລິບບັນຍາກາດເຮືອນຄືເກົ່າເດີເນາະ. ບັນຍາກາດຕອນເຊົ້າໆ ພີ່ນ້ອງເອີຍເນາະ. ຕອນນີ້ກໍທາງຊ່າງເພິ່ນຕິດກະຈົກ ພີ່ນ້ອງເອີຍເນາະ. ນີ້ ຕິດບານກະຈົກແລ້ວ ພີ່ນ້ອງເອີຍ. ດຽວຊິອອກ ຍ່າງອອກມຸມນອກເນາະ. ຝົນຕົກຝົນດິນ ພີ່ນ້ອງເອີຍ ຜູ້ນ້ຳໄຫຼເນາະ. ວ້າໂທ້ ຄັກແນ່ດີດອກ ຕົກຄັກຕົກແນ່ ພີ່ນ້ອງເອີຍເນາະ. ຕອນນີ້ເພິ່ນກະກຳລັງຕິດບານປະຕູ ພີ່ນ້ອງເອີຍເນາະ ບານປະຕູທາງໃນ ທາງໃນຫ້ອງ ພີ່ນ້ອງເອີຍ. ແຕ່ວ່າໂຕທາງໃນນີ້ຍັງບໍ່ທັນໄດ້ຕິດເນາະ ປະຕູໃຫຍ່ນີ້. ແຕ່ວ່າປະຕູແກ້ວໂຕນີ້ກະຕິດແລ້ວເນາະ. ເບື້ອງນີ້ກະຕິດແລ້ວ ພີ່ນ້ອງເອີຍ. ຝົນຕົກກະຖືວ່າເພິ່ນເຮັດໄດ້ຄືເກົ່າບາດນີ້ເນາະ. ພີ່ນ້ອງເອີຍເນາະ. ຕິດແລ້ວ ພີ່ນ້ອງເອີຍ ບານທາງໜ້າບ້ານນີ້ກະຕິດແລ້ວເນາະ. ຕອນນີ້ກຳລັງຕິດອັນທາງໃນຫ້ອງ ຫ້ອງນອນ ພີ່ນ້ອງເອີຍເນາະ. ເບື້ອງນີ້ກະຕິດແລ້ວ ຕິດແລ້ວ ພີ່ນ້ອງເອີຍເນາະ. ເບື້ອງນີ້ກະຕິດແລ້ວ ເນາະ. ຄືເກົ່າ ພີ່ນ້ອງເອີຍເນາະ. ກະມື້ວານນີ້ເພິ່ນຍັງບໍ່ທັນໄດ້ອັນຕິດແລ້ວເນາະ. ມື້ນີ້ກະໄດ້ມາອັບເດດໃຫ້ເບິ່ງເພີ່ມເຕີມອີກ ພີ່ນ້ອງເອີຍ. ເພາະວ່າມື້ວານນີ້ບ່າວແສນຖ່າຍມື້ວານນີ້ກະຍັງບໍ່ທັນໄດ້ແລ້ວເນາະ. ມື້ນີ້ກະຖືວ່າສຳເລັດແລ້ວ ພີ່ນ້ອງເອີຍເນາະ. ເປັນບານປະຕຸມປະຕູທາງປ່ອງຢ້ຽມວ່າຊັ້ນຊະເນາະ. ບັນຍາກາດຕອນເຊົ້າໆເດີ ພີ່ນ້ອງເດີ. ເສັດຮຽບຮ້ອຍແລ້ວເນາະ. ດຽວພາເຂົ້າໄປເບິ່ງທາງໃນກ່ອນບາດນີ້ພີ່ນ້ອງເອີຍ. ບັນຍາກາດຝົນຕົກລິນ ບ້ານເຮົາກໍໄດ້ເນາະ. ດຽວໄປເບິ່ງ ຊ່າງຫ້ອງນ້ຳກໍຄືຊິບໍ່ໄດ້ມາດອກມື້ນີ້ພີ່ນ້ອງເອີຍເນາະ. ເຄື່ອງກໍມາຍຸງມາຍ່າງຢູ່ພີ່ນ້ອງເອີຍ. ໄປ ເຂົ້າໄປເບິ່ງຂ້າງໃນນຳກັນພີ່ນ້ອງເອີຍ. ອໍ ນີ້ເດ້ ໄປເບິ່ງຂ້າງໃນເດີບາດນີ້ພີ່ນ້ອງເອີຍ. ຕົກແຮງອີ່ຫຼີເດ້ພີ່ນ້ອງເອີຍ. ກໍຖືວ່າຍັງຮົກຢູ່ເນາະ ເພາະວ່າເຄື່ອງເພິ່ນເດ້ພີ່ນ້ອງເອີຍ. ໂອ້ ນີ້ເດ້ ສະບາຍດີ. ທາງຊ່າງເພິ່ນກຳລັງຕິດອັນປະຕູພີ່ນ້ອງເອີຍເນາະ. ສະໄລເອົາເລີຍນີ້. ໂອ້ ຄັກຫຼາຍ ຄັກຫຼາຍ. ປະຕູທາງນີ້ກໍຈະເປັນປະຕູທີ່ເຮົາສະໄລເອົາເລີຍເນາະ. ມັນຈະເປັນສີຂາວເລີຍພີ່ນ້ອງເອີຍເນາະ ຂອບດຳ ແຕ່ວ່າສີຂາວມັນກໍຈະເຂົ້າກັນກັບອັນຜາເນາະ ໃຫ້ມັນເຂົ້າກັບຜາ. ໂອ້ ຄັກແລ້ວ ຄັກແລ້ວ. ມັນເປັນຮ່ອງໃດ໋ພີ່ນ້ອງ. ໂອ້ ເນາະ ປະມານນີ້ພີ່ນ້ອງເອີຍ. ອັນນີ້ຈະເປັນປະຕູໃນຫ້ອງ ເລື່ອນເອົາເນາະ ແບບບໍ່ໄດ້ປິດເປີດ. ເລື່ອນເອົາເລີຍ ເລື່ອນມາທາງນີ້ເນາະ. ເລື່ອນມາຂ້າງເບື້ອງນີ້ພີ່ນ້ອງເອີຍ. ທາງຊ່າງເພິ່ນກຳລັງຕິດປະຕູ. ງາມ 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 ງາມ. ງາມ. ໂອ້ ນີ້ເປັນແນວຕິດໄວ້ຊື່ໆ ຕິດບໍ່ໃຫ້ມັນສີດອກ. ໂອ້ ນີ້ນະ ບໍ່ ເຂົາວ່າດຶງເດີ ອອກເດີ. ເຂົາວ່າບໍ່ເອົາແລ້ວ ແກະອອກເດີ ລາວວ່າ. ໂອ້ ເດ້ໆ ໂອເຄເລີຍບຶດ. ໂອເຄ ດຶງອອກເດີ ມັນກໍງາມເນາະ. ເອົາ ໂອເຄ ເອົານະ ມັນບໍ່ງາມພີ່ນ້ອງເອີຍ. ເພາະວ່າເພິ່ນຕິດກັນບໍ່ໃຫ້ສີມັນລອກເນາະ ຢ້ານວ່າເວລາເຮົາຂົນສົ່ງມານະ ຢ້ານມັນມີແນວບາດຫັ້ນນະ ເພິ່ນກັນສີໄວ້. ເຮົາຕິດແລ້ວແຫຼະ ເຮົາຈັ່ງລອກອອກ ວ່າຊັ້ນຊະເນາະ. ເອົາ ໂອເຄ ດຶງອອກເອົາ. ເດ້ ໂອ້ ງາມຫຼາຍ ງາມຫຼາຍ ຄັກໆໆ ສະໄລເລີຍ ສະໄລໄປຂ້າງນີ້ເນາະ. ວາງເລີຍ ປັກ ປັກ ປັກ. ໂອ້ ແນວລັອກ ກຸນແຈລັອກ ເຮົາຕ້ອງໄດ້ປະກອບເອົາໄດ໋ພີ່ນ້ອງເອີຍເນາະ. ອັນນີ້ກໍຄືເນາະ ເຮົາແນມອອກໄປຂ້າງນອກກໍຈະເຫັນປະມານນີ້ພີ່ນ້ອງເອີຍ. ນີ້ມັນລັອກເນາະ. ອໍ ເລື່ອນສີດຳພີ່ນ້ອງເນາະ ໂທນດຳ. ອັນນີ້ຈະເປັນລັອກມັນເນາະ ເອົາລັອກໄວ້. ແມ່ນ ໂອເຄ. ລັອກ ໂອ້ ດຽວໄວ້ນີ້ກໍໄດ້ ນີ້ກໍໄດ້. ຈັ່ງຊີ້ ໂອ້ ມືກູ ນີ້ລັອກ ລັອກໄດ້ເນາະ. ໂອ້ ແລ້ວລັອກ ເປັນໄງ ໂອເຄ ຮະ ນີ້ປັກໆ ບໍ່ໄດ້ນີ້. ໂອ້ ມັນເຂົ້ານີ້ເລີຍ. ໂອ້ ລູກຢາງ ລູກຢາງກັນກະແທກ. ໂອ້ ໂດຍ ນ້ຳ ນ້ຳໂຄນເລີຍ. ນ້ຳ ເອົາ ນ້ຳຝົນມັນເຂົ້າມາແລ້ວກໍໄຫຼລົງນີ້. ໂອ້ ນ້ຳຝົນມັນເຂົ້າມາ ມັນໄຫຼລົງນີ້. ແຕ່ວ່າມີຊິລິໂຄນໃສ່ແລ້ວ. ໂອ້ ໄປເປັນຊິລິໂຄນ. ໂດຍ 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 ຊິລິໂຄນ. ນ້ຳກໍໄດ້ ໄດ້ ໄດ້. ນ້ຳມັນເຂົ້າມາໄຫຼອອກນີ້ເລີຍ. ໂອເຄ ໂອເຄ ໄດ້ ໄດ້. ໂດຍ ໂດຍ ໂດຍ. ນ້ຳເຂົ້າມາໄຫຼອອກນີ້ເລີຍເນາະ. ໂອ້ ໂອເຄ ໂອເຄ. ອັນນີ້ຕ້ອງໃສ່ຜ້າມ່ານເນາະ. ຕ້ອງໄດ້ໃສ່ຜ້າມ່ານ. ກ່ອນມາເມືອງ ມື້ລະ ໂດຍລະ ລັກໄດ້ໄງ. ອໍ ແອບໍ່? ໝື່ນ ໝື່ນ ໝື່ນ. ປົກກະຕິແອມາເກ. ອໍ ໝື່ນ ໝື່ນ. ໂອ້ ຈັກວ່າບອກມາ ແອໝື່ນມາເນາະ. ໄປ ແອມື້ອື່ນພີ່ນ້ອງເອີຍເນາະ ແອມື້ອື່ນຈະມາ. ໂອ້ ນີ້ແຫຼະພີ່ນ້ອງເອີຍ ອັນນີ້ເຮົາກໍຕ້ອງ ອາດຈະໄດ້ໃສ່ຜ້າມ່ານນີ້ພີ່ນ້ອງເອີຍເນາະ ເພາະວ່າເວລາເຮົາເປີດໄຟຍາມກາງຄືນນະ ເຮົາແນມຂ້າງນອກ ແນມອອກຂ້າງນອກມານະ ມັນຈະເຫັນພີ່ນ້ອງເອີຍເນາະ. ແຕ່ເຮົາບໍ່ເປີດໄຟ ເຮົາແນມເຂົ້າມາມັນກໍບໍ່ເຫັນເນາະ. ແຕ່ວ່າເຮົາເປີດໄຟປຶບ ເຮົາແນມຢູ່ຂ້າງນອກອະ ມັນກໍຈະເຫັນຫັ້ນນະພີ່ນ້ອງເອີຍເນາະ. ເພາະວ່າມັນກໍແບບອັນກະຈົກລົດເຮົານີ້ແຫຼະເນາະ ຖ້າວ່າເຮົາເປີດໄຟຂ້າງໃນມັນກໍແນມເຫັນຄືເກົ່າພີ່ນ້ອງເອີຍ. ມັນກໍຕ້ອງໄດ້ໃສ່ຜ້າມ່ານ ໃສ່ຜ້າມ່ານເນາະ. ຟັງເບິ່ງທາງແມ່ຕູ້ເພິ່ນຊິວ່າຈັ່ງໃດ. ຜ້າມ່ານກໍມີຢູ່ສາມເນາະ ມີຢູ່ສາມປ່ອງ ສາມປ່ອງພີ່ນ້ອງເອີຍ. ປະຕູໃຫຍ່ນີ້ໃສ່ບໍ່ ຫຼືວ່າບໍ່ໄດ້ໃສ່ ກໍດຽວຈັ່ງຖ້າເບິ່ງນຳກັນ ດຽວຖ້າເບິ່ງວ່າເພິ່ນຕິດກ່ອນເນາະ. ໂອ້ ງາມໆ ພີ່ນ້ອງເອີຍ ຫຼັງຈາກທີ່ເຮົາຕິດກະຈົກແລ້ວກໍງາມເນາະ. ນີ້ເດ້ພີ່ນ້ອງເອີຍ ອັນນີ້ມັນຈະເປັນບານໃຫຍ່ເນາະ ບານໃຫຍ່ ບານປະຕູ. ອຸ້ຍ ໂອ້ ເບິ່ງກ່ອນພີ່ນ້ອງເອີຍ. ໂອ້ ເລື່ອນແບບນີ້ເນາະ ຊຶບ ຄັກໆໆ ມັນຈະເປັນຮ່ອງເລີຍພີ່ນ້ອງເອີຍ. ມັນເປັນຮ່ອງສະໄລເອົາ ຖືວ່າເກັບສຽງໄດ້ດີຢູ່ເນາະ. ຍາມຝົນຕົກຝົນຫຍັງກໍບໍ່ໄດ້ຍິນປານໃດ. ໂອ້ ເຈືອປັກໆໆ ອະ ຮະ ບໍ່ເຈືອ. ອໍ ຈະເອົານອນໃສ່ ເນາະ. ອໍ ໄມ່ຈິງ ຈິງລະ ໂອເຄ. ວິດ ວິດເດ້ ວິດເດ້ ວິດ. ອໍ ວິດ ວິດ ວິດ. ໂອ້ ຍຶດໄວ້. ພວກໄງ ມັນຈະຫຼຸດເລີຍ. ຕ້ອງລັອກໄວ້ ຕ້ອງລັອກໄວ້. ຄັກໆໆ ພີ່ນ້ອງເອີຍ ນີ້ປ່ອງຢ້ຽມເນາະ. ຫ້ອງຢ້ຽມນີ້ ຫ້ອງຢ້ຽມນີ້ແບບວ່ານີ້ກໍເລື່ອນໄດ້ເນາະ ເລື່ອນໄປທາງໃດກໍໄດ້ ເລື່ອນຊ້າຍເລື່ອນຂວາກໍໄດ້. ຕ້ອງເປີດໜ້ອຍໜຶ່ງໃຫ້ອາກາດເຂົ້າເນາະ. ນີ້ບານໂຕທີສອງ ພີ່ນ້ອງເອີຍເນາະ. ນີ້ໂຕທາງຂ້າງໝ່ອງນອນເນາະ ຂ້າງໝ່ອງນອນ. ຖືວ່າງຽບຄັກຢູ່ພີ່ນ້ອງເອີຍເນາະ. ຈະມີລູກຢາງ ຢາງກັນກະແທກຢູ່ ແຕ່ລະມຸມມັນມີລູກຢາງພີ່ນ້ອງເນາະ ຢາງກັນກະແທກ. ຄັກແລ້ວ ຕິດກະຈົກໃສ່ແລ້ວແບບງາມເນາະ ເດ້ປະຕູ. ກຳລັງໃສ່ລັອກ. ອໍ ເປັນປະຕູບານດຽວບໍ່ພໍ່? ບານດຽວ ໂຕນີ້ມັນສະໄລເອົາເດ້. ມັນມາຮອດພີ້ເດ້ ຮ່ອງມັນເດ້. ພໍດີສຸດພຸ້ນເລີຍເນາະ. ພໍດີສຸດພຸ້ນເລີຍ ແລ້ວກໍເພິ່ນກໍຊິລັອກໄວ້ ລັອກໄວ້ວ່າມັນຫຼຸດຫັ້ນນະ. ໂອ້ ໂຕນີ້ເປັນແວ່ນໃສບໍ່ໂຕນີ້? ບໍ່ໄດ໋ ມັນກໍເປັນໂຕນີ້ເດ້. ມັນຈະເປັນສີຂາວ ແບບວ່າເຮົາປິດແລ້ວມັນບໍ່ເຫັນຊີ້ນະ. ໄດ້ຍິນຢູ່ບໍ່ລະ? ເອົາຢູ່. ເຫັນກໍບໍ່ຄັກປານໃດ. ເຫັນພໍດີເປັນເງົາໆ. ບໍ່ ອັນນີ້ນະ ເຈົ້າແນມອອກມາຫາຂ້ອຍເຫັນຄັກຢູ່ບໍ່? ກໍເຫັນຢູ່ ກໍເຫັນຢູ່. ແຕ່ວ່າທາງໃນປິດໄຟນີ້ບໍ່ເຫັນເລີຍເດ້ນີ້. ສະບາຍດີເດີປ້າລຸງ. ເພາະວ່າຖ້າເຮົາເປີດໄຟເຮົາແນມເຂົ້າມາມັນກໍເຫັນ. ຕົກລົດ ແບບຕົກລົດ. ອ້າວ ທີ່ວ່າຊ່າງເພິ່ນເມືອນັ້ນເມືອບໍ່? ບໍ່ແລ້ວວ່າເຈົ້າລົດ ລົດເພບໍ່? ແມ່ນ. ເພຢູ່ໃສ? ຢູ່ທ່າແຂກ. ໂອ້ ລົດ ທ່າແຂກ. ລົດທີ່ວ່າອັນແກ້ເຄື່ອງນີ້ມາແມ່ນບໍ່? ແມ່ນ ແກ້ເຄື່ອງນີ້ມາ. ລົດເພ ສ້ອມໄດ້ແລ້ວບໍ່ ຫຼືວ່າຍັງ? ລົດຍັງ. ຮະ? ເພາະວ່າຈັກລັອກຍັງບໍ່ໄດ້ນະ. ອໍ ຍັງໄດ້ສ້ອມນະ. ເອົາ ອັນນີ້ເອົາມາໄດ້ໃສໂຕນີ້? ອັນໃດເຫລອ? ອັນເຄື່ອງອັນນີ້ ປະຕູນີ້. ແມ່ນ ເອົາມາແຕ່ວຽງ. ເອົາລົດຈ້າງມາຕ່າງຫາກບໍ່? ລົດບໍລິສັດນີ້ແຫຼະ. ອໍ ເພິ່ນມາຕໍ່ຊີ້ບໍ່? ແມ່ນລະ. ອໍ ລົດຄັນນີ້ເສຍກໍເລີຍເອົາລົດໃໝ່ເລີຍມາເອົາ. ຕໍ່ມາ ຕໍ່ກັບມານີ້ເລີຍ. ລົດຄັນທີ່ວ່າມາອັນສົ່ງເຄື່ອງດອນກ່ອນນັ້ນບໍ່? ແມ່ນລະ ແມ່ນລະ. ອໍ ລົດຄັນນັ້ນບໍ່ເສຍ. ແມ່ນ. ເອີຍເນາະ ມາບໍ່ຮອດຊ້ຳເນາະ ຮອດໄດ້ເຄິ່ງທາງເນາະ. ແມ່ນລະ. ເດີນທາງໄປບໍ່ລອດ. ແອໄດ້ມານຳເລີຍບໍ່ເຈົ້າ ແອ? ແອມັນ ເຂົາເຈົ້າຊິມາຕິດມື້ນີ້ ເຮົາໄປຕິດຕໍ່ໃຫ້ລະ. ໂອ້ ແບບວ່າໃຫ້ຊ່າງແອເພິ່ນຈະມາຕິດໃຫ້ເລີຍ. ແມ່ນລະ. ອໍ ຊ່າງແອຊິເຂົ້າມາຕິດຕັ້ງໃຫ້ມື້ນີ້ເລີຍ. ໂອ້ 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 ເຂົາເຈົ້າຊິມາຕິດຕັ້ງໃຫ້ຮອດໝ່ອງ. ໂອ້ ຄັນແລ້ວຊັ້ນເນາະ ຖືວ່າໃກ້ແລ້ວນີ້ເນາະ. ໃກ້ແລ້ວ ໃກ້ແລ້ວ. ຄັກໆໆ ພີ່ນ້ອງເອີຍ. ດຽວເອົາອັນນີ້ ອັນນີ້ເພິ່ນຂຽນໝາຍແບບໃດ? ຂຽນໝາຍຫຍັງ? ໝາຍນອກໃນຊີ້ບໍ່? ໝາຍ ຕົວນີ້ມັນເຂົາເຈົ້າໝາຍຂະໜາດຊື່ໆ. ອໍ ແຕ່ອັນຢູ່ໂຮງງານພຸ້ນນະ ແກະອອກໄດ້ຢູ່. ອໍ ມັນເປັນອັນວ່ານັ້ນຊີ້ເນາະ. ແມ່ນ. ແກະອອກໄດ້. ເອົາທິນເນີມາແປະ ມັນກໍຈະອອກມາ. ຄັກໆໆ ພີ່ນ້ອງເອີຍເນາະ. ອັນນີ້ກໍກຳລັງຕິດປະຕູຫ້ອງນອນ ພີ່ນ້ອງເອີຍເນາະ. ຫ້ອງນ້ຳຮຽບຮ້ອຍແລ້ວບໍ່? ແລ້ວແລ້ວບໍ່ຫ້ອງນ້ຳ? ຮຽບຮ້ອຍ. ເບິ່ງໆ ດຽວວ່າແຊນຊິໄປເບິ່ງກ່ອນ ພີ່ນ້ອງເອີຍ. ໂອ້ ປະຕູຫ້ອງນ້ຳກໍຄັກອີ່ຫຼີເນາະ. ໂທ້ ໂອ້ຍ ຊິເປີດເປັນ ເຂົ້າໄປຫ້ອງນ້ຳແລ້ວເປີດບໍ່ເປັນ ອອກມາບໍ່ໄດ້ ແຮງແທ້ນີ້. ອັນທາງ ຈະເປັນທາງໃນຢູ່ເພິ່ນລະ ຈັ່ງໃດກໍໄດ້ທາງໃນ. ອໍ ທາງໃນເນາະ ຕ້ອງຢູ່ທາງໃນເນາະ. ຄ້າຍໆຄືກັບປະຕູຫ້ອງນັ້ນແຫຼະ ເພາະວ່າອັນ ບໍ່ ໄຂມາບໍ່ໄດ້. ໂອເຄດອກລະ. ຮະ? ເອົາ ອອກ ໄຂບໍ່ໄດ້ບາດນີ້. ທາງໃນເປີດອອກມາໄດ້. ໂອ້ ຄັນວ່າເຮົາຢູ່ໃນເປີດໄດ້ເນາະ. ເຮັດໃຫ້ບຶດ. ໂອ້ ຄັກໆໆ ພີ່ນ້ອງເອີຍເນາະ. ເຮັດໃຫ້ບຶດ. ຕົວນີ້ມັນຈະເປັນສີຂາວ ໃຫ້ມັນເຂົ້າກັນກັບມັນຕາເລີຍ. ໂອ້ ໂອ້ ກຳລັງອັນນັ້ນ ກຳລັງໃສ່ຊິລິໂຄນ ກຳລັງຈິກເນາະ. ຈິກແລ້ວຕໍ່ນ້ຳໃສ່ກໍຖືວ່າໃຊ້ງານໄດ້ບາດນີ້. ອ້າວ ບໍ່ເຊ. ຮະ? ໂອ້ ໃຫ້ທາງຊ່າງ. ໂທ້ ເນາະ ເພີ່ມພະລັງແຕ່ເຊົ້າໃຊ້ຊ່າງ. ໂອເຄເດ້. ນີ້ເດີ ນີ້ເດີ ອັນນ້ອງ ເຄື່ອງດື່ມເດີ. ເພີ່ມພະລັງແຕ່ເຊົ້າເນາະ. ໃຊ້ຜູ້ໜຶ່ງໄປທາງໃດລະ? ຜູ້ໜຶ່ງຢູ່ເຮືອນ. ອໍ ອັນໂຊເຟີລົດຄົນນັ້ນ. ອໍ ອໍ ເປັນໂຊເຟີລົດ. ໂດຍ ໂດຍ ຖືວ່າໃກ້ແລ້ວພີ່ນ້ອງເອີຍເນາະ. ໄດ້ອັບເດດໃຫ້ທາງ FC ເບິ່ງແຕ່ລະມື້ເນາະ. ມື້ນີ້ກໍຖືວ່າຄືບໜ້າມາອີກພີ່ນ້ອງເອີຍ. ຕິດບານບາດນີ້ ຕິດບານປະຕູໃຫຍ່ເນາະ. ເພິ່ນເອີ້ນຕິດປະຕູໃຫຍ່ ບໍ່ ເດ້ ປະຕູໃຫຍ່ຢູ່ພຸ້ນ. ອັນສອງບານເດີ ປະຕູ ນີ້ເດ້ ອັນນີ້ສອງ ອັນນີ້ເປັນຕົວນີ້. ຮະ? ເຈົ້າຂາຍເປັນຢູ່ບໍ່? ວ່ານີ້ຂ້ອຍຂາຍບໍ່ເປັນວ່າ ເຈົ້າອານົນມາເບິ່ງໂລດ ອານົນບິດຈັ່ງຮູ້ຈັກ. ປະຕູຫ້ອງນ້ຳກໍຄັກຢູ່ ງາມເນາະ ເປັນສີນີ້ງາມເນາະ ສີມັນຕັດກັນເນາະ ສີດຳ. ອັນນີ້ເຮົາສີອອກໄດ້ຢູ່ເນາະ? ໄດ້ ໄດ້. ມັນຊິເປັນສີດຳ. ເອີ ສີອອກໄດ້ ມັນຊິເປັນສີດຳ ນີ້ມັນຊິເປັນສີແດງ ແຕ່ວ່າເຮົາ ເພິ່ນກັນລອຍກ່ອນຊີ້ນະ ບໍ່ໃຫ້ ເຮົາເຮັດແລ້ວແຫຼະ ເຮົາແລ້ວວຽກແລ້ວ ເຮົາຈັ່ງສີກອອກ ແຕ່ວ່າບໍ່ໃຫ້ມີແນວຂີດຂວດເດ້ ຄັນມັນຂີດມັນກໍເຫັນເຫຼັກຢູ່ເດ້. ເຫັນເດ້ ເຫັນເດ້ ເພິ່ນຈີກຂ້າງໃນ ເຫັນບໍ່? ແຕ່ວ່າເວລາຝົນຕົກສາດມານີ້ ມັນກໍ ນ້ຳຝົນມັນກໍຊິໄຫຼລົງນີ້ແຫຼະ ອອກນີ້ນີ້. ອອກມາທາງນີ້. ບັດນີ້ທາງໃນບໍ່ເຂົ້າທາງໃນນີ້ ວ່າເພິ່ນຈິກໄວ້ເບິດເດ້. ໂອ້ ຈິກ ຈັ່ງຊັ້ນເນາະ. ເອີ ເພິ່ນຈິກໄວ້ເບິດເດ້. ບັດນີ້ມັນຊິມາອອກທາງນີ້ເນາະ ອອກທາງນອກພີ້ເນາະ. ແມ່ນໆ ເອົານ້ຳບໍ່ເຂົ້າ. ເປັນແນວນັ້ນພີ່ນ້ອງ ບໍ່ເຄີຍໃຊ້ ເຫັນສີມ່ອນໆແບບນີ້ ໂລດ ຊ່ວງຊິຫຼຸດແທ້. ໂອ້ ບໍ່ຫຼຸດ ບໍ່ຫຼຸດ ມັນເປັນຮ່ອງມັນຢູ່ເດ້. ເອີ ມັນເປັນຮ່ອງມັນຢູ່. ເອົາລະ ຊິຫຼຸດແທ້. ນີ້ ອັນນີ້ປະຕູຫ້ອງ. ໂອ້ ດີລົງແລ້ວ. ສອງ ຕົວນີ້ຕິດແລ້ວເນາະ. ແລ້ວກໍພັດລົມລະບາຍອາກາດ ພີ່ນ້ອງ ດູດອາກາດເນາະ ຮຽບຮ້ອຍແລ້ວ. ທາງນ້ອງເພິ່ນກຳລັງຈິກຊິລິໂຄນບໍ່ ຊິລິໂຄນບໍ່ ຊິລິໂຄນໃສ່ຕາມຂອບເນາະ. ຕໍ່ນ້ຳໃສ່ກໍຖືວ່າຕິດຕັ້ງນ້ຳອອກນ້ຳອຸ່ນກໍໃຊ້ງານໄດ້ ພີ່ນ້ອງເອີຍ. ໂຕກໍປະມານນີ້ ປຶບ ເອົາ ຂ້າງໃນມັນຈະມີກອນລັອກຕ່າງຫາກເນາະ ລົງປະຕູ ປະຕູຫ້ອງນ້ຳເດີ ເດີ. ອໍ ລັອກ. ໂອ້ ກອນລັອກ ໄດ້ລັອກ. ອໍ ອໍ ຕ້ອງໃສ່ນີ້ເນາະ. ເອີ ມີກຸນແຈ. ເພດານເນາະ ນີ້ເພດານຫ້ອງ ວ່າໃສ່ແລ້ວເນາະ ເພດານຫ້ອງ. ນີ້ເພດານຫ້ອງນອນໃສ່ເປັນທີ່ຮຽບຮ້ອຍແລ້ວເນາະ ອັດໃສ່ຂອບໃສ່ຫຍັງແລ້ວຄົບເບິດເລີຍພີ່ນ້ອງເອີຍ. ຕິດປະຕູ ຕິດແອ ກໍຖືວ່າໃກ້ເນາະ ຖືວ່າແລ້ວແລ້ວ ຄຳວ່າແລ້ວແລ້ວພີ່ນ້ອງເອີຍ. ຄັນໄດບັດ ເພິ່ນກໍຈະເຮັດຄັນໄດ. ກໍໄດ້ເດີ. ໂອ້ຍ ນີ້ກໍປະຕູໃຫຍ່ເນາະ ປະຕູໃຫຍ່ກໍຄືຊິມື້ນີ້ແຫຼະພີ່ນ້ອງ ເພິ່ນຕິດເນາະ. ມາເບິ່ງນຳກັນ ປະຕູໃຫຍ່ເພິ່ນໄດ້ແຕ່ງແນວໃດ. ເຮົາເພິ່ນກໍຕ້ອງໄດ້ແຕ່ງຂອບແຕ່ງຫຍັງໄປດຽວກັບຕົວນີ້ແຫຼະພີ່ນ້ອງເອີຍເນາະ. ແຕ່ງຂອບແຕ່ງຫຍັງຄືກັນ ຕົວນີ້ກະຍັງຄິດໄດ້ເນາະ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີເນາະ. ເຮົາກໍຂໍຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເອີຍເນາະ. ກະຖ່າຍບັນຍາກາດຍາມມື້ເຊົ້າເນາະ ໃຫ້ທາງພໍ່ແມ່ພີ່ນ້ອງເບິ່ງ ພີ່ນ້ອງອັບເດດເບິ່ງເຮືອນຂອງທາງແມ່ຕູ້ ເພິ່ນຕິດກະຈົກເນາະ ຕິດກະຈົກທາງໃນຫ້ອງນ້ຳນັ້ນແຫຼະ ແລ້ວກະຍັງອັນ ຍັງທາງປະຕູໃຫຍ່ບາດນີ້ເນາະ. ຄາດວ່າຄືຊິແລ້ວຢູ່ມື້ນີ້ພີ່ນ້ອງເອີຍເນາະ. ແລ້ວກະຟັງເບິ່ງມື້ອັນນັ້ນພີ່ນ້ອງເອີຍ ຟັງເບິ່ງມື້ອັນນັ້ນກະຊິງາມພີ່ນ້ອງເອີຍເນາະ. ມື້ໃດ ມື້ ມື້ອື່ນ ມື້ນີ້ ມື້ອື່ນ ຫຼືວ່າມື້ນີ້ແຫຼະ ຟັງເບິ່ງເນາະ. ເພິ່ນຈະມາຕິດແອໃຫ້ພີ່ນ້ອງເອີຍ ຕິດແອກໍຖືວ່າແລ້ວແຫຼະພີ່ນ້ອງເອີຍ ບາດນີ້ໃກ້ຈະສຳເລັດແລ້ວເນາະ. ໄປສະ ລ່ຳລາໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ສະບາຍດີ ສະບາຍດີເດີເນາະ.